ໂອ້ ເນຍ ບາກຄຳເດີນີ້ເນາະ ເຂົ້າມາເບິ່ງ. ເຢັນເຫຼົ້າບໍ່? ແມ່ນບໍ່? ແມ່ນ. ໂອ້ ນີ້ ຜູ້ຊົ່ວ. ສະບາຍດີ. ມາແຕ່ເຊົ້າ ມາແຕ່ເຊົ້າເລີຍ. ຖ້າວ່າບໍ່ມາງານແບບນີ້ ບໍ່ເຫັນເຂົາເຈົ້າເດ້ນີ້ເນາະ. ໄປເຮັດວຽກ ໄປເຮັດວຽກມັນແມ່ນບໍ່? ໂອ້. ກາບທັກທາຍສະບາຍດີ ບັນຍາກາດຍາມຕອນເຊົ້າໆ ທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ກໍພົບກັບບ່າວຕຸກທາງຊ່ອງວິຖີລາວອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ເດີນທາງມາທີ່ບ້ານຕຸ້ມລີເກົ່າ. ຈຸດປະສົງຂອງການເດີນທາງມື້ນີ້ ກໍມື້ນີ້ພິເສດເນາະ ເພາະວ່າໃນໝູ່ບ້ານເພິ່ນຈະມີການຈັດງານບຸນໃຫຍ່ ນັ້ນກໍຄືງານບຸນລະປືບ ຫຼືພາສາບ້ານເຮົາເອີ້ນວ່າເປັນງານແຈກເຂົ້າ ຫຼືວ່າເຮັດບຸນຫາຍາດຕິພີ່ນ້ອງທີ່ເສຍຊີວິດ ຫຼືວ່າລ່ວງລັບໄປແລ້ວ. ເຊິ່ງວ່າໃນງານປະເພນີຂອງຊົນເຜົ່າຕາໂອ້ຍນີ້ 30 ປີ ຫຼືວ່າ 20 ຫາ 30 ປີ ຈະມີງານນີ້ພຽງຄັ້ງໜຶ່ງ ກໍບໍ່ຕ່າງຫຍັງກັບງານທີ່ບ້ານສະແໜງ ທີ່ບ່າວຕຸກເຄີຍໄປຖ່າຍມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ແຕ່ວ່າໃນງານຮີດຄອງປະເພນີໂຕນີ້ ຫຼືວ່າອັນນີ້ນີ້ແມ່ນເພິ່ນຈະເອົາແຕ່ຂວັນເນາະ ບໍ່ໄດ້ເອົາກະດູກຂຶ້ນມາແທ້ໆເລີຍ. ເພິ່ນຈະເອີ້ນແຕ່ຂວັນ ແລ້ວກໍເອົາຂີ້ດິນເນາະ ຕາງໃສ່ ຫຼືວ່າເຮົາເອີ້ນວ່າຂວັນນັ້ນມາໃສ່ໃນໂລງ ຫຼືວ່າເຂົາເຈົ້າຈະແຫ່ໂລງເປົ່າ ເອົາແຕ່ຂວັນ ເອີ້ນຂວັນນັ້ນເຂົ້າໄປພາຍໃນງານ. ແລະ ມື້ນີ້ບ່າວຕຸກຈະພາທ່ານຜູ້ຊົມມາເບິ່ງຄວາມແຕກຕ່າງ ຫຼືວ່າຮີດຄອງປະເພນີຂອງຊົນເຜົ່າຕາໂອ້ຍເຮົາ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ດຽວຈັ່ງໃດຝາກທ່ານຜູ້ຊົມໄປຕິດຕາມນຳກັນ. ນີ້ ປ່ານີ້ຈະຢູ່ຫວ່າງນີ້ ພີ້ ນີ້ພີ້ ໄປເຂົ້າເລີຍພີ້. ໄປພີ່ນ້ອງ ອັນນີ້ກໍຄືກົກເຫຼົ່າເຖົ້າແກ່ ກໍຄືພໍ່ ຫຼືວ່າອາຈວຍ ອາຈວຍດາດເນາະ ພໍ່ຂອງສາວໆ. ໄປ ເດ ກຳລັງມາ ຈັກໜ່ອຍມາ ເຮົາເຂົ້າໄປກ່ອນ ໄປຕາມຫຼັງ. ໄປທາງໃດ? ທາງນີ້ບໍ່? ບໍ່ມີທາງເລີຍ. ບຸເລີຍ ບຸໄປເລີຍບໍ່? ແມ່ນ ໄປ ໄປເບິ່ງງານແປກໆນຳກັນພີ່ນ້ອງ. ອັນນີ້ຄືຜີປ່າຊ້າເພິ່ນເດ້ ໄປເບິ່ງປ່າຊ້າໂຕນີ້ເນາະ. ແມ່ນ ອັນນີ້ບໍ່? ແມ່ນ ແມ່ນ. ບໍ່ຜິດບໍ່ພາດ. ອັນນີ້ແມ່ນໝົດເລີຍເນາະ. ນີ້ພີ່ນ້ອງ ນີ້ກຳລັງເຮັດເລີຍນີ້ ຄືກັນເລີຍກັບບ້ານສະແໜງເນາະ ຄ້າຍໆກັນ. ນີ້ກຳລັງຫາເຄືອຫາເຊືອກຢູ່ເດ້ພີ່ນ້ອງ. ນີ້ ອັນນີ້ກໍມັດໃສ່ໂລງຄືກັນ ປະເພນີຄືກັນ. ສະບາຍດີ. ໂອ້ ຖືວ່າເປັນຈຸ່ມໜຶ່ງ ກຳລັງບັກໄມ້ຕັດໄມ້ເລີຍພີ່ນ້ອງ. ໄປ ເຂົ້າໄປເບິ່ງທາງດ້ານໃນອີກນີ້ ກຳລັງກະກຽມເອົາເຂົ້າໄປໄດ້ນີ້ເນາະ. ເອົາມາລັດ ພີ່ລັດ ລັດ ເຈາະ ລັດ ລັດ. ໂອ້ ເນຍ ບາກຄຳເດີນີ້ເນາະ ເຂົ້າມາເບິ່ງງານປະເພນີຂອງເຜົ່າຕາໂອ້ຍເຮົາ. ອັນນີ້ກໍຄືການເອີ້ນເອົາຂວັນພີ່ນ້ອງ ແຕ່ໃສ່ໂລງໃສ່ກ່ອງຄືເກົ່າ ຄືກັນ ແຕ່ກໍໃຫຍ່ເຕີບເດ້ນີ້ເນາະ. ເປັນຈຸ່ມເຈ້ຍ ມີປະມານ 10 ປາຍຄອບຄົວທີ່ເຮັດງານນີ້. ນີ້ເດັກນ້ອຍ ເດັກເລັກເດັກນ້ອຍນີ້ມາໝົດເນາະ ຄົບຊຸດເລີຍ. ອັນນີ້ແມ່ນເຂົາເຈົ້າເຮັດຫຼາຍເທື່ອ ແລ້ວເຂົາເຈົ້າຈະເອີ້ນເອົາແຕ່ຂວັນບາດນີ້ເນາະ. ເອີ້ນເອົາຂວັນເຂົ້າມາ. ນີ້ພີ່ນ້ອງ ເປັນປະເພນີຂອງຊົນເຜົ່າ. ປະເພນີແປກໆຂອງຊົນເຜົ່າເຮົາພີ່ນ້ອງ. ອັນນີ້ກໍຄືກຳລັງເອີ້ນຂວັນ ຫຼືວ່າຈົດລາຍຊື່ພີ່ນ້ອງ ຫໍ່ໃສ່ສາດເນາະ ເປັນວິທີເອີ້ນຂວັນ ຫໍ່ໃສ່ສາດ ໃສ່ສາດຕາມໂລງນີ້ແຫຼະ. ໂລງນີ້ແມ່ນເຂົາເຈົ້າຈະເຮັດໄວ້ກ່ອນ ກໍຄືຈະເຮັດປະມານມື້ສອງມື້ກ່ອນແລ້ວ ກ່ອນໜ້ານີ້. ອັນນີ້ເປັນການໝາຍເນາະ ໝາຍຊື່ໄວ້ຢ້ານຫຼົງພີ່ນ້ອງ. ເດັກເລັກເດັກນ້ອຍຈະມາໝົດເນາະ ແລ້ວກໍຈະມີຜູ້ສາວ ແກ່ຜູ້ສາວເຂົ້າມາເພື່ອຈະມາເຢັນເຫຼົ້າ ຈະເຢັນເຫຼົ້າໃຫ້ໝົດ ຕາມຮີດຄອງປະເພນີຂອງເຂົາເຈົ້າ. ໄປສຳພາດສາວກ່ອນ ເຂົາເຈົ້າກຳລັງເອີ້ນຂວັນ ໃນຈຸດນີ້ ຈຸດນີ້ເປັນຈຸດເອີ້ນຂວັນ ນີ້ ມາໝົດເລີຍນີ້ ຜູ້ສາວ ມາເຢັນເຫຼົ້າບໍ່? ແມ່ນບໍ່? ແມ່ນ. ໂອ້ ນີ້ ຜູ້ສາວນີ້ຕ້ອງມາເຢັນເຫຼົ້າພີ່ນ້ອງ ໃຫ້ກັບຊາຍຊະກັນຫັນແຮງຜູ້ມາຂຸດຄົ້ນໂລງນີ້ເນາະ. ມາແຕ່ເຊົ້າພຸ້ນບໍ່ນີ້? ແມ່ນ. ໂອ້ ມາແຕ່ເຊົ້າເລີຍພີ່ນ້ອງ. ອັນນີ້ລູກຫຼານບ້ານຕຸ່ມລີເຮົາໝົດເດ້ນີ້ເນາະ. ແມ່ນ. ນີ້ມາເຢັນເຫຼົ້າໃຫ້ບັນດາຊາຍຊະກັນຫັນແຮງ ນີ້. ໂອ້ ທາງນີ້ ໂອ້ ມາແຕ່ເຊົ້ານີ້ບໍ່? ສະບາຍດີ. ໂອ້ ມາແຕ່ເຊົ້າ ມາແຕ່ເຊົ້າເລີຍ. ໂດຍ. ມາແຕ່ 8 ໂມງແລ້ວ. ແຕ່ 8 ໂມງບໍ່? ໂອ້ ຕອນແຊັດຫາອ້າຍນະບໍ່? ໂດຍ. ໂອ້ ມາເກືອບບໍ່ທັນເນາະ. ມາແລ້ວພີ່ນ້ອງ ມາທັນແລ້ວ. ອັນນີ້ມາຫຍັງ? ອັນນີ້ມາເຢັນເຫຼົ້າບໍ່? ເຢັນເຫຼົ້າ. ໂອ້ ນີ້ພີ່ນ້ອງ ພິທີຂອງເຂົາເຈົ້ານີ້ເນາະ. ອັນນີ້ເຂົາເຈົ້າຖາງທາງໄປໃສນີ້? ຖາງທາງໄປເອີ້ນຂວັນນະບໍ່? ໂອ້ ແລ້ວກໍຂົນອອກມາ ຂົນອອກມາເນາະ ຈົນມາຮອດພີ້ພີ່ນ້ອງນີ້. ນີ້ແຫຼະປະເພນີຂອງນ້ອງອັນນັ້ນ. ອ້າວ ແກ້ວຕານີ້ບໍ່ໄດ້ມາບໍ່? ແກ້ວຕາຢູ່ເຮືອນແມ່ລິງ ຢູ່ເຮືອນແມ່ລິງພຸ້ນ. ເປັນແຂກບໍ່ ຫຼືວ່າແນວໃດ? ເຮັດເປັນ ສະເປີ ໂອ້ ຜູ້ຮັບໃຊ້. ໂດຍ. ຄົນຮັບໃຊ້. ໂດຍ. ໂອ້ ຢູ່ເຮືອນແມ່ລິງພຸ້ນ. ເຂົາເຈົ້າໄດ້ຮັບໃຊ້ເຮືອນໃຜ? ແມ່ລິງຄືກັນ. ເຮືອນແມ່ລິງຄືກັນ. ໂດຍ ເປັນສາວໜຸ່ມ. ໂອ້ ເປັນສາວໜຸ່ມແລ້ວຕ້ອງມາ. ນີ້ພີ່ນ້ອງ ເປັນສາວໜຸ່ມຕ້ອງໄດ້ເຂົ້າມາ. ນີ້ ອັນນີ້ເປັນພິທີເອີ້ນຂວັນພີ່ນ້ອງ. ນີ້ກໍຄືການທີ່ເຂົາເຈົ້າເອີ້ນເອົາຂວັນເນາະ ແລະຕາມລາຍຊື່ເນາະ ແຕ່ລະຄົນ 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 ເຊິ່ງວ່າໃນນີ້ກໍຈະມີຢູ່ປະມານ 10 ປາຍກວ່າຫຼັງຄາເຮືອນ ໃນການເຮັດງານອັນນີ້ ເປັນງານໃຫຍ່ເຕີບເລີຍ. ໃຜອັນນັ້ນແລ້ວກໍອອກ ນີ້ໆ ກຳລັງຂົນມາແລ້ວພີ່ນ້ອງ. ຕ້ອງອ່ອນແອ ແຂງແຮງ ແຂງແຮງ. ເອົາຂວັນແລ້ວກໍອອກໄປບັດນີ້ເນາະ ນາງກະໂຕກ ນາຍທະຫານ ນາຍທະຫານ. ຍິນເນາະ. ພວກບໍ່ໄດ້ເມຍກໍບອກໃຫ້ເອົາໄດ້ເມຍ ໄດ້ລູກໄດ້ເມຍ. ອັນຊັນ ໂອ້ ຫຼາຍເນາະ ໂລງນີ້ເນາະ ຈັກໂລງນີ້ທັງໝົດນີ້? 20 ປາຍບໍ່? ຈົດລາຍຊື່ເນາະ ເພາະວ່າເຮັດຫຼາຍປີ ເພິ່ນເຮັດຕະຫຼອດແລ້ວ ເຮັດສອງສາມເທື່ອແລ້ວ ເພິ່ນກະຈະເອົາແຕ່ຂວັນບັດນີ້ເນາະ. ອັນນີ້ບໍ່ໄດ້ເຮັດໝົດບ້ານ ເປັນຈຸ້ມເຈ້ຍຂອງເພິ່ນ ໜ້າຈະປະມານ 10 ປາຍກວ່າຫຼັງຄາເຮືອນ ຫຼືວ່າ 10 ປາຍຄອບຄົວ. ອັນນີ້ຄືບັນດາຜູ້ສາວມາເຢັນເຫຼົ້າເນາະ ນ້ອງນຸ່ງມາໝົດເລີຍ. ອັນນີ້ມາເຢັນເຫຼົ້າເນາະ ນີ້ມາເຢັນເຫຼົ້າເພື່ອໃຫ້ກຳລັງໃຈຊາຍຊະກັນຫັນແຮງ ພີ່ນ້ອງຕາມຮີດຕາມຄອງເລີຍ. ເຈົ້າກໍຢູ່ບ້ານນີ້ບໍ່? ບ້ານນີ້ເລີຍບໍ່? ໂອ້ ຊື່ຫຍັງອັນນີ້? ຊື່ປູ ຊື່ ຮະ? ຊື່ປູ ຊື່ປູ. ໂອ້ ອາລ້ຽງ ແມ່ນບໍ່ກະປູນະ? ປູອາລ້ຽງບໍ່? ຢອກ ຢອກ ຢອກ. ນີ້ພີ່ນ້ອງ ສາວບ້ານຕຸ້ມລີ ມີແຕ່ຜູ້ງາມໆເດ້ ຜູ້ງາມໆ. ງາມນີ້ວ່າແນວໃດວະ? ອໍມາມບໍ່? ອໍມາມ ອໍມາມງາມຫຼາຍເນາະ. ແມ່ນ ອໍມາມລະງາມຫຼາຍນີ້ພີ່ນ້ອງ. ຄົນບໍ່ງາມເຂົາບໍ່ມາ. ແມ່ນ ນີ້ ອັນນີ້ກໍແມ່ນໝົດເດ້ນີ້ເນາະ. ຢ່າຟ້າວ ຢ່າຟ້າວໜີ ຊິໜີໄປໃສນີ້ ມາເຢັນເຫຼົ້າແລ້ວວ່າ. ໂອ້ ນີ້ພີ່ນ້ອງ ສາວຕຸ້ມລີທັງນັ້ນເລີຍ. ໂອ້ ອັນນີ້ກໍມາເນາະ. ຜູ້ນີ້ກໍມານີ້ ຜູ້ມາຊື້ຕຳບັກຫຸ່ງນັ້ນນະ ນີ້ ມາເສີຍ. ມາຈັກມື້ແລ້ວນີ້? 2 ເດືອນແລ້ວ. 2 ເດືອນແລ້ວ. ໂອ້ ມານີ້ໄດ໋. ແມ່ນ. ໂອ້ ນີ້ພີ່ນ້ອງ ມາໄດ້ 2 ເດືອນແລ້ວ ມາເຮັດວຽກນີ້ເນາະ. ນີ້ ອັນນີ້ແມ່ນໝົດເລີຍນີ້. ຊິບົນໄປໃສນີ້? ເອົາ ໂອ້ ນີ້ ຈື່ແລ້ວ ຜູ້ນີ້ຈື່ແລ້ວ. ໂອ້ ນີ້ພີ່ນ້ອງເອີຍ ສາວຕຸ້ມລີ ສາວຕຸ້ມລີຢ້ານກ້ອງພີ່ນ້ອງ. ອັນນີ້ຄືຮີດຄອງປະເພນີເພິ່ນ ເພິ່ນຕ້ອງໄດ້ມາເພື່ອໃຫ້ກຳລັງໃຈເນາະ. ເອົາລອບຕະໄບລະບໍ່? ເອົ້າ ອັນນີ້ ໂອ້ ກິນເຫຼົ້າອີກບໍ່ນີ້ຫາ? ໂອ້ ເຂົາໃຫ້ກິນເຫຼົ້າ ໃຫ້ກິນເຫຼົ້າ ແລ້ວຜີໃຫ້ຜີເອົາເມືອ. ໂອ້ ຖ້າບໍ່ກິນແລ້ວຜີຮ້າຍ. ຜີຊິເອົາເມືອນຳ. ໂດຍ. ໂອ້ ນີ້ຕາມຄວາມເຊື່ອ ຢ້ານຕາຍ ຕ້ອງໄດ້ກິນ. ໂດຍ. ສະບາຍດີແມ່. ສະບາຍດີ. ໂອ້ ນີ້ ອັນນີ້ກໍຄືອັນເຈົ້າກົກເຈົ້າເຫຼົ້າໃນຮີດຄອງມື້ນີ້ເນາະ. ໂອ້ ກໍແມ່ນວ່າຍາດຕິພີ່ນ້ອງທີ່ລ່ວງລັບໄປນີ້ກໍແມ່ນປູ່ຍ່າຕາຍາຍ ຫຼືວ່າລູກຫຼານເຫຼນລອດທ່າເຈົ້າເອງ. ທ່າເຈົ້າຈັດງານນີ້ຂຶ້ນມາ. ອັນນີ້ລະແມ່ນກຳລັງມາເອີ້ນເອົາຂວັນເນາະ. ຂວັນ. ບໍ່ໄດ້ຂຸດກະດູກແທ້ໆແມ່ນບໍ່? ມີແຕ່ເອົາຂວັນຊື່ໆ. ເພາະວ່າການທີ່ວ່າເຮົາເອົາແຕ່ຂວັນນີ້ກໍຄືເຮົາເຮັດຫຼາຍເທື່ອແລ້ວແມ່ນບໍ່? ໂອ້ ເຮັດຫຼາຍເທື່ອແລ້ວ. ບໍ່ມີໃຜໄປນຳກະເອົານີ້ແຫຼະ. ໂອ້ ໄປນຳກະ ເຮັດແບບນີ້ເນາະ. ໂອ້ ນີ້ພີ່ນ້ອງ ເຂົາເຈົ້າເຮັດຫຼາຍເທື່ອແລ້ວ ກໍຄືງານອັນນີ້ນີ້ຈັກປີມີເທື່ອໜຶ່ງນີ້? ຈັກປີຈັ່ງເຮັດເທື່ອໜຶ່ງ? ດຽວນີ້ເຮົາ 40 ປີ. ໂອ້ ເຮົາໃຫ້ໝົດຄວາຍງົວໃຫ້ຫຼາຍ. ໂອ້ ນີ້ເຮົາໃຫ້ບໍ່ຫຼາຍ ກະທວງປີກະເຮັດອີກ. ໂອ້ ຄັນໃຫ້ບໍ່ຫຼາຍແລ້ວເພິ່ນທວງອີກ ໄດ້ເຮັດອີກ. ແຕ່ງານນີ້ກໍຖືວ່າໃຫຍ່ເຕີບໄດ໋ນີ້ເນາະ. ງົວຄວາຍຈັກໂຕ? ແບ້ສາມໂຕ. ອັນນັ້ນເດ ຕະເລຍເດ. ໂອ້ ຄວາຍກັບງົວ ຕະເລຍຫ້າ ຕະແກງເດ. ໂອ້ ສາມ ຫ້າບໍ່ ເປັນ 10 ເນາະ. ລວມເປັນ 10 ໂຕ ລວມທັງແບ້ພ້ອມ ພີ່ນ້ອງເອີຍ. ຂອບໃຈເດີແມ່ເຖົ້າເດີ ຢູ່ດີມີແຮງໝັ້ນຊວນ. ນີ້ພີ່ນ້ອງ ອັນນີ້ຄືເຈົ້າກົກເຈົ້າເຫຼົ້າ ອັນນີ້ຄືບັນດາສາວໆທີ່ມາໃນງານນີ້ ເພື່ອຈະມາຊ່ວຍເປັນກຳລັງໃຈໃຫ້ກັບຊາຍຊະກັນນີ້ເນາະ. ຄັນຊິວ່າແລ້ວກໍຊາວໜຸ່ມບ້ານຕ້ອງໄດ້ມາເນາະ. ນີ້ຊາວໜຸ່ມບ້ານຕ້ອງໄດ້ມາໝົດເລີຍເນາະ. ອັນນີ້ກໍແມ່ນບ້ານດຽວໝົດເລີຍບໍ່? ບ້ານດຽວໝົດເລີຍ. ໂອ້ ບ້ານດຽວກັນໝົດເລີຍເນາະນີ້ເນາະ. ແຕ່ວ່າຖ້າວ່າບໍ່ມາງານແບບນີ້ບໍ່ເຫັນເຂົາເຈົ້າເດ້ນີ້ເນາະ. ໄປເຮັດວຽກ ໄປເຮັດວຽກໝົດແມ່ນບໍ່? ໂດຍ. ໂອ້ ແຕ່ລະຄົນຈະໄປເຮັດວຽກໝົດເນາະ ແຕ່ມາງານນີ້ໄດ້ມາເຈີນ້ອງສາວເພິ່ນ ແລ້ວກໍເຈີຫຼາຍໆຄົນ. ພັກວຽກ. ມີງານນີ້ຕ້ອງໄດ້ພັກວຽກ. ໂດຍ. ປົກກະຕິນີ້ຖ້າເຈົ້າບໍ່ໄດ້ມາງານນີ້ ຖ້າເຈົ້າໄປເຮັດວຽກຫຍັງ? ເຮັດມັນ. ເຮັດມັນບໍ່? ເຮັດຮື. ຮືແລ້ວ ຈູດແລ້ວບໍ່ໄຮ່? ຈູດແລ້ວ. ໂອ້ ລໍແຕ່ໄປຮືບັດນີ້ເນາະ. ໂດຍ. ລໍແຕ່ໄປຮື ຫຼືວ່າແລ້ວນີ້ໝົດກ່ອນ ແລ້ວຈະໄດ້ໄປເຮັດແມ່ນບໍ່? ໂດຍ. ໂອ້ ໜ້າຈະປະມານອີກ 3-4 ມື້ເນາະ. 3-4 ມື້. ຈັ່ງວິດແລ້ວຈັ່ງໄດ້ໄປ. ໂອ້ ດຽວນີ້ງາມຂຶ້ນມາເປັນສາວຝຣັ່ງອາເມລິກາບໍ່ດຽວນີ້? ໂດຍ. ຍ້ອນຜົມທອງຢູ່ນີ້ ຢາກຂາວ. ຢາກຂາວບໍ່? ໂດຍ. ເຂົາວ່າຖ້າຍ້ອມຜົມນີ້ໜ້າຂາວ. ເອີ ນີ້ກໍຄືຢູ່ໄດ໋ລະ ຄືຢູ່ໄດ໋ລະເນາະ ງາມຢູ່ໄດ໋ເນາະພີ່ນ້ອງ. ຮະ ຂອບໃຈ ຂອບໃຈ. ເຮັດວຽກຕໍ່. ຮະ ຫຍັງ ນີ້ບໍ່? ຂ້ອຍຕ້ອງໄດ້ກິນບໍ່ນີ້? ໂອ້ ຮີດຄອງເນາະ. ອັນນີ້ຄືຮີດຄອງພີ່ນ້ອງ ເອີ້ນຂວັນມາ. ເອົ້າ ໄປນຳຂາມານຳແຂ້ງ ເບິ່ງແຍງລູກຫຼານ ຕຳຄູນເດີ. ຊີມໜ້ອຍໜຶ່ງ ອັນນັ້ນໃຫ້ຜີກິນນຳ. ເຫັນໂທລະທັດເພິ່ນນະເນາະ ຫຼັງເຄີຍເນາະ. ເຫັນແທ້ ສຸດຍອດເລີຍ. ເຫັນບ້ານເຮົານີ້ແຫຼະນີ້ ໝົດນີ້ເລີຍ. ອັນນີ້ຄືປະເພນີຂອງຊົນເຜົ່າບຣູເຮົາເນາະ. ຖືວ່າຈັກໜ້ອຍນີ້ແລ້ວ ແລ້ວເອົາເຂົ້າໄປແມ່ນບໍ່? ເຈົ້າ ເຈົ້າ. ເຂົ້າກໍຢູ່ນອກໆກ່ອນໄດ໋ ບໍ່ແມ່ນໄດ້ເຂົ້າເລີຍ. ຮັບຢູ່ນອກກ່ອນ. ເອີ ຮັບຢູ່ນອກກ່ອນ ແລ້ວຈະເອົາເຂົ້າໄປພຸ້ນ. ແມ່ນ. ໂອ້ ນີ້ພີ່ນ້ອງ ອັນນີ້ຄືຮີດຄອງ. ດຽວເຮົາຈະໄດ້ເຫັນນຳກັນ ພິທີຂອງແຕ່ລະໝູ່ບ້ານເປັນຈັ່ງໃດ ຫຼືວ່າມີຄວາມແຕກຕ່າງກັນແນວໃດ. ດຽວມື້ນີ້ເຮົາມາຕິດຕາມຮັບຊົມບັນຍາກາດໄປພ້ອມໆກັນເນາະ. ກຳລັງ ຈັກໜ້ອຍເຂົາເຈົ້າຈະແຫ່ເຂົ້າໄປບ່ອນຈະມີຈຸດພັກຂອງເຂົາເຈົ້າເນາະ. ອັນນີ້ກໍຖືວ່າໃກ້ຈະສຳເລັດແລ້ວນີ້ເນາະ. ນີ້ ອັນນີ້ແມ່ນເພິ່ນເອີ້ນຂວັນຜູ້ທີ່ວ່າລົດລົ້ມ ຫຼືວ່າເຮົາເອີ້ນວ່າຜີຕາຍໂຫງ ຜີຕາຍມີແຮງເນາະ ປະມານນີ້. ອັນນີ້ປະເພນີຊົນເຜົ່າເພິ່ນພີ່ນ້ອງ. ຜີຕາຍບໍ່ຮູ້ ຜີຕາຍໂຫງ ຜີຕາຍໂຫງ ຕ່ອຍ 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 ເອາະນະ ຕ່ອຍ ຕ່ອຍ ແມ່ນທຳມະດາເດ້ ງົວຄວາຍເສືອເອີຍ. ອ້າວ ນີ້ຄືຮີດຄອງ ຈາລີດຮີດຄອງປະເພນີທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມ ກ່ຽວກັບຊົນເຜົ່າໂຕເວີຍເຮົາເນາະ. ຄົນໃຕ້ບໍ່ຮູ້ຊື່. ເອີ ມີລາຍຊື່ຄັກແນ່ເນາະ. ໂຕນີ້ຫັ້ນແບບຜູ້ທີ່ຕາຍໄປແບບລຸ້ນເກົ່າ ແຕ່ວ່າບໍ່ຮູ້ຊື່ນະ. ໂອ້ ແລະເອີ້ນເລີຍ ເອີ້ນມາເລີຍເນາະ. ຕາຍບໍ່ຮູ້ຊື່. ອັນນີ້ຄືສິ່ງທີ່ແປກຫູແປກຕາ ການທີ່ວ່າເອີ້ນຂວັນນີ້ ມັນບໍ່ແມ່ນວ່າເອີ້ນຂວັນທຳມະດາເດ້ພີ່ນ້ອງເອີຍ. ມັນຈະມີແມງໄມ້ ມີຕັກກະແຕນ ມີອີ່ສັງຕ່າງໆ ທີ່ວ່າເປັນສັດເນາະ ທີ່ວ່າດ່ອງເຂົ້າມາໃນສາດນະ ເຂົາເຈົ້າຈະເອົາຫໍ່ໃສ່ສາດເລີຍ. ອັນນັ້ນປຽບສະເໝືອນຂວັນ ແລ້ວເຂົາເຈົ້າຈະເອົາໃສ່ໂລງ. ມັນຈະມີແມງໄມ້ເຕັ້ນໃນສາດນັ້ນ. ຕາຍຫຸ່ງ ຕີນລາຍມາຢູ່ຂຽນຕີນລະຕາຍຫຸ່ງ. ຄົນຕາຍບໍ່ຮູ້ຊື່ ຕາຍບໍ່ຮູ້ຊື່ ຕາຍບໍ່ມີຊື່ເນາະ. ເອີ ຕາຍຫຸ່ງ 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 ມີຕາຍຫຸ່ງອັນນີ້ເນາະ. ຕາຍມື້ລະເລື່ອງ ຕາຍມື້ລະເລື່ອງ. ຕາຍ ໄດ້ແລ້ວ ໄດ້ແລ້ວ. ຍົວ ຍົວ ຍົວ. ເອົາໄປແລ້ວພີ່ນ້ອງ. ຫຼາຍເຕີບຢູ່ເນາະ. ເຫຼືອສອງ ເຫຼືອບໍ່ນີ້? ໂອ້ ເຮັດເຜື່ອຫຼາຍເນາະ ເຫຼືອ. ໃສ່ນຳກັນຫຼາຍເດ້ ສີ່ຫ້າຄົນກໍໃສ່ນຳກັນ. ໂອ້ ໃສ່ນຳກັນເລີຍ. ເດັກນ້ອຍ ແມ່ນວ່າຊຸມນີ້ຕາຍໃໝ່ໆ ຕາຍດົນ ແຕ່ກ່ອນເຂົາກໍລືມໄດ້ຊຸດໜຶ່ງ ແຕ່ວ່າເດືອນບໍ່ໄດ້ຕາຍເລີຍ ບໍ່ໄດ້ເສຍຊີວິດ ແຕ່ວ່າຍັງເອົາຕົວນັ້ນ. ເດັກນ້ອຍເຂົາເອົາໂລງໜຶ່ງ ຜູ້ໃຫຍ່ໂລງໜຶ່ງຫັ້ນນະ. ວ່າປັບອີກ ປັບອີກ ປັບໂລງ ກໍບໍ່ ມັນຜູ້ລະໂລງ ໂລງມັນກໍຫຼາຍເນາະ. ຫຼາຍໂພດເນາະ. ແມ່ນ ຫຼາຍໂພດ. ກໍເລີຍໃຫ້ຈຸ້ມເຈ້ຍລາວຢູ່ນຳກັນເລີຍ. ແມ່ນ. ແຄ່ແຍກວ່າຊາຍໂລງໜຶ່ງ ຍິງໂລງໜຶ່ງອີກ. ໝົດບໍ່ມື້ນີ້? ໝົດແລ້ວເນາະ. ຫໍ່ ອັນການມາເອີ້ນຂວັນນີ້ ມີແມງໄມ້ແມງຕອກຕົກໃສ່ໃນສະນັ້ນລະແມ່ນວ່າ ເຮົາເອົາຕັກກະແຕນ ເອົາຫຍັງນັ້ນ ແມງໄມ້ນັ້ນໃສ່ໃນນັ້ນ ອັນນັ້ນປຽບສະເໝືອນຂວັນແມ່ນບໍ່? ແມ່ນ ແມ່ນ. ບໍ່ນະ ເຂົາຮັບຕ້ອນຢູ່ຫັ້ນນະກໍມີເດ້. ຄືຢູ່ໃນນັ້ນເປັນເອງແລ້ວເນາະ. ໄປ ໃສ່ເຄື່ອງ ໄປ ເຮົາຊິໄດ້ອອກໄປເນາະ.